ຂົ້າບ້ານ. ຍົກນີ້ມັນອັນ ຍົກສາຍອີເລັກທຣິກມໍເຕີແລ້ວ ລົດສາມລໍ້ກິນນ້ຳມັນບໍ່ສູ້ໄດ້ເຫັນ. ຫາຂີ່ຍາກລະເດີ ລົດສາມລໍ້ ເຂົາເອີ້ນວ່າລົດຫຍັງກໍ ຈຳໂບ້ ຈຳໂບ້ ຕຸກຕຸກ ຕຸກຕຸກ ຈຳໂບ້ນະ ເອີ້ນສອງ ຄັນລົດຕຸກຕຸກລະແມ່ນມີສີ່ລໍ້ ລົດຈຳໂບ້ລະແມ່ນມີສາມລໍ້. ທາງເຂົ້າບ້ານຂ້ອຍກະຊິປະມານນີ້ແຫຼະເນາະ ຍາມຝົນແທ້ບໍ່ໃຫ້ເວົ້າເດີ ຄວາມເປື້ອນ. ຊ່ວງນີ້ຝົນບໍ່ຕົກ ເຂົາເອີ້ນວ່າຝົນຖິ້ມຊ່ວງ ຝົນເວັ້ນໄລຍະຫ່າງບໍ ພາສາລາວ ພາສາໄທບອກວ່າ ຝົນຖິ້ມຊ່ວງ ປະມານນີ້ແຫຼະ ເດືອນ 8 ປະມານທິດໜຶ່ງນີ້ລະ ປະມານໜຶ່ງອາທິດນີ້ແຫຼະ ຝົນບໍ່ຕົກ. ທາງເສັ້ນນີ້ກໍເລີຍວ່າ ພໍໄປພໍມາໄດ້ ແຕ່ຖ້າຝົນຕົກລະແມ່ນຄ່ອນຂ້າງຈະລຳບາກນະ ວ່າມັນມີຂີ້ຕົມ ມັນມື່ນເນາະ ລົງໄປລຸ່ມ ທາງລຸ່ມມັນຈະມື່ນ. ໂອ້ຍ ເຂົາເຈົ້າມາອັນແປງທາງໃໝ່ວ່າ. ໂອ້ຍ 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 ຂ້ອຍເກືອບບໍ່ລອດເນາະ ມັນລື່ນອັນນັ້ນເດ້ ລື່ນຂີ້ຝຸ່ນ ບໍ່ແມ່ນລື່ນຂີ້ຕົມເດ້. ເຂົາເຈົ້າມາແປງທາງເຂົ້າອັນໜອງປາເຂົາເຈົ້າ ທາງເຂົ້າໜອງປາຕູດູດ ເຂົາວ່າ. ຕະດຶດ ຕະດຶດ ຕະດຶດ. ທາງມາບ້ານຂ້ອຍນະ ກັນດານໜ້ອຍໜຶ່ງເດ້. ບາງຄົນບໍ່ຮູ້ກໍຄິດວ່າຊິຄິດວ່າຢູ່ບ້ານນອກຄອກນາ ອັນນີ້ບໍ່ແມ່ນເດ້. ອັນນີ້ຢູ່ເຂດຊານເມືອງ ເຂດຕາດທອງເນາະ ບ້ານຕາດທອງ. ຢູ່ຫຼັງອັນ ຢູ່ຫຼັງມະຫາວິທະຍາໄລຊັບພະຍາກອນນ້ຳເນາະ ເຂົາເອີ້ນວ່າຊົນລະປະທານ. ວັນນີ້ບໍ່ໃຫ້ເວົ້າແຫຼະ ເວລາຝົນຕົກນີ້ ທາງບັກເປື້ອນ ມື່ນອີກ ຂີ້ຕົມອີກ. ເຝົ້າຂີ້ເຫຍື້ອອີກລະ. ດອກໄມ້ກຳລັງງາມເນາະ ບ່າວແກ່ນ. ປະມານນີ້ແຫຼະ ທາງມາບ້ານຂ້ອຍເນາະ ອັນນີ້ເດີ. ປັນທຳມະຊາດດີເນາະ. ນີ້ເຮືອນຂອງຂ້ອຍ ໂຕມີຖັງນ້ຳທາງໜ້ານີ້ ຊິເຮັດອັນຮ້ານຂາຍເຄື່ອງຢູ່ທາງໜ້ານີ້ ນີ້ເນາະ. ຮອດລະ ອັນນີ້ບ້ານຂ້ອຍ. ຮອດແລ້ວ. ນີ້ນະ ມາບ້ານຂ້ອຍ. ບໍລິເວນຮອບໆ.